ຫາບເຂົ້າຈີ່ແຫ່ງຄວາມຊົງຈຳ. ການດຳລົງຊີວິດນັບມື້ນັບພັດທະນາ ແລະ ຜູ້ຄົນກໍມີທາງເລືອກຫຼາຍຂຶ້ນ, ໂດຍສະເພາະໃນເລື່ອງຂອງອາຫານການກິນ, ນັບທັງຮ້ານອາຫານນ້ອຍ, ຮ້ານອາຫານໃຫຍ່, ຕະຫຼອດໄປເຖິງຮ້ານອາຫານຈານດ່ວນຫຼາຍແຫ່ງ. ສຳລັບຜູ້ທີ່ມັກຊິມອາຫານ ແລະ ຄິດຮອດອະດີດ, ຄວາມຊົງຈຳ, ລົດຊາດຂອງອາຫານພື້ນເມືອງ ຍັງຕ້ອງຊອກຫາມັນຢູ່ສະເໝີ. ຕົວຢ່າງຢູ່ແຂວງກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ, ມີພຽງແຕ່ເຕົາຖ່ານນ້ອຍໆທີ່ກຳລັງລຸກໄໝ້ຢູ່, ໝາກແຕງ, ໜັງໝູຊອຍ, ຊີ້ນຕຸນ ແລະ ລູກຊີ້ນ. ຫາບຂາຍເຂົ້າຈີ່ຂ້າງທາງແບບນີ້ ຍັງຄົງຮັກສາສະເໜ່ຂອງມັນໄວ້ໄດ້ຕະຫຼອດຫຼາຍສິບປີທີ່ຜ່ານມາ. ຢູ່ເຂດນີ້, ເຂົ້າຈີ່ຍັງເປັນອາຫານທີ່ນິຍົມ, ທັງອົບອຸ່ນ, ລາຄາຖືກ ແລະ ຍັງເກັບຮັກສາລົດຊາດແຫ່ງຄວາມຊົງຈຳໃນໄວເດັກໄວ້ໄດ້. ດ້ວຍເຫດນີ້, ເຕົາຖ່ານນ້ອຍໆ ແລະ ການຫາບຂາຍເຂົ້າຈີ່ນີ້ ຈຶ່ງຢູ່ຄຽງຂ້າງນາງເກີມຕູມາຕະຫຼອດ 7 ປີທີ່ຜ່ານມາ. ໃນແຕ່ລະມື້ນາງໄດ້ຂາຍປະມານ 100 ເຖິງ 200 ກ້ອນ. ເຖິງແມ່ນວ່າຈະເປັນຈຳນວນບໍ່ຫຼາຍ, ແຕ່ມັນກໍເປັນລາຍໄດ້ຫຼັກຂອງຄອບຄົວ ແລະ ເປັນຄ່າຮຽນທີ່ຊ່ວຍໃຫ້ສານຝັນໃຫ້ລູກໄດ້ຮຽນຕໍ່ມະຫາວິທະຍາໄລ. ນາງເກີມຕູໄດ້ໃຫ້ສຳພາດວ່າ ຕົນເອງບໍ່ກ້າຢຸດຂາຍເລີຍ, ເພາະຕ້ອງໄດ້ຫາເງິນສົ່ງໃຫ້ລູກໄດ້ຮຽນຢູ່ມະຫາວິທະຍາໄລແພດສາດໃນເມືອງເກີນເທີ. ລາຍໄດ້ກໍພໍໃຊ້ຈ່າຍ ບໍ່ເຫຼືອຫຼາຍ, ແຕ່ກໍມີເງິນໝູນເຂົ້າອອກ ໃຫ້ລູກໄດ້ມີຂອງກິນຂອງໃຊ້, ຊີວິດກໍດີຂຶ້ນ. ຕະຫຼອດ 15 ປີຜ່ານມາ, ມຸມຖະໜົນຫວຽນຈາຍ ກໍເປັນບ່ອນຜູກພັນຂອງຫາບເຂົ້າຈີ່ຂອງນາງ ຫຼີ ງອກເຟືອງ ໃນໄວອາຍຸ 63 ປີ, ແຕ່ເພິ່ນຍັງຄົງຈູດເຕົາຖ່ານໃນທຸກໆເຊົ້າ. ລູກຄ້າມາອຸດໜູນບໍ່ພຽງແຕ່ເພາະເຂົ້າຈີ່ແຊບ, ແຕ່ຍັງເປັນເພາະເຈົ້າຂອງຮ້ານຈື່ຄວາມມັກຂອງລູກຄ້າປະຈຳໄດ້ດີ. ນາງ ຫຼີ ງອກເຟືອງ ໃຫ້ສຳພາດວ່າ ວຽກນີ້ກໍທຳມະດາ, ບໍ່ຫຍຸ້ງຍາກຫຼາຍ. ຂ້ອຍເຮັດມັນໃນທຸກໆເຊົ້າໄປຈົນຮອດຄ່ຳ. ການປຸງອາຫານຂາຍກໍເຮັດເໝືອນກັບໃຫ້ຄົນຢູ່ພາຍໃນຄອບຄົວໄດ້ກິນ, ບໍ່ໄດ້ເພີ່ມຫຍັງພິເສດ, ຂໍພຽງແຕ່ໃຫ້ລົດຊາດອອກມາແຊບກໍພໍ. ນາງ ດອນ ແຄງຮາ ລູກຄ້າຢູ່ແຂວງກາເມົາ ໃຫ້ຮູ້ວ່າ ມັນໄດ້ເຮັດໃຫ້ເຮົາຄິດຮອດໄວເດັກ, ຕອນຍັງເດັກນ້ອຍ ຂ້ອຍມັກນຳພໍ່ໄປຊື້ເຂົ້າຈີ່. ຄິດຮອດແລ້ວຄວາມຊົງຈຳເກົ່າໆກໍກັບຄືນມາຫຼາຍ. ມັນຮູ້ສຶກງ່າຍໆ, ໃກ້ຊິດ ແລະ ອົບອຸ່ນ, ເໝືອນກັບໄດ້ກິນອາຫານຢູ່ໃນເຮືອນຂອງຕົນເອງ. ເຖິງແມ່ນວ່າຕົວເມືອງຈະມີການປ່ຽນແປງໄປຕາມກາລະເວລາ, ແຕ່ຫາບເຂົ້າຈີ່ແບບດັ້ງເດີມຍັງຄົງຢູ່ຢ່າງງຽບໆ, ດັ່ງເປັນສ່ວນໜຶ່ງຂອງຄວາມຊົງຈຳຂອງສອງມືທີ່ຂະຫຍັນ ແລະ ວັດຖຸດິບທີ່ລຽບງ່າຍ. ເຂົ້າຈີ່ຮ້ອນໆແຕ່ລະກ້ອນບໍ່ພຽງແຕ່ເປັນອາຫານເຊົ້າທີ່ສະດວກ, ແຕ່ຍັງເປັນລົດຊາດຂອງອະດີດທີ່ອາດລືມບໍ່ໄດ້ຕື່ມອີກ.